ສະບາຍດີເນາະ ຕອນນີ້ກໍມາຢູ່ທີ່ບ້ານຕາຕາສົມພານ. ໂອ້ ເພິ່ນຈະມານຸ່ງເຄື່ອງງາມແທ້ ອັນນີ້ນະ ນ້ອງແອນແລ້ວບໍ່ນີ້ ຮອດແລ້ວບໍ່ນີ້? ຍັງກະນຸ່ງກ່ອນ ບໍ່ເປັນຫຍັງ ຍັງກະນຸ່ງກ່ອນວ່າຊັ້ນ. ມື້ນີ້ເພິ່ນເຊີນມາເຮືອນ ບໍ່ຮູ້ວ່າເພິ່ນມີງານຫຍັງເນາະ. ໃຫ້ເພິ່ນນັ້ນເວົ້າສູ່ຟັງ ໃຫ້ເພິ່ນເວົ້າສູ່ຟັງວ່າເພິ່ນເຊີນມາຫຍັງເນາະມື້ນີ້ເນາະ. ມາກິນເຂົ້ານ້ອງແອນ ກິນເຂົ້ານ້ອງແອນ. ຂ້ອຍຊິເມືອປະແລ້ວ ຢ້ານບໍ່ມີໂອກາດ ກໍເລີຍເອີ້ນມາກິນເຂົ້ານຳ. ຊິເມືອແຫຼະ ຊິເມືອມື້ໃດ? ທີ 26 27 ກໍເມືອ. ໂອ້ ເພິ່ນຊິເຊີນແນວໃດ ໃຜກໍຄາຄາ. 26 27 ພຸ້ນບໍ? ໂອ້ ແລ້ວນ້ອງແອນກໍເມືອແລ້ວນີ້. ໂອ້ ບໍ ໂອ້ ຢູ່ນ້ອງແອນຕໍ່. ບໍ່ໄດ້ເຮັດ ແຜນເພິ່ນຫັ້ນ ແຜນເພິ່ນຫັ້ນຫຼາຍໆເດ້ ທຳອິດຫັ້ນວ່າເພິ່ນຊິເມືອມື້ອື່ນມື້ຮືນີ້ແຫຼະວ່າຊັ້ນເດ້. ບັດນີ້ເພິ່ນກໍເຍີ້ຍ ເອົາແນ່ເອົານອນບໍ່ໄດ້ເດ້ເພິ່ນນີ້ ແຜນເລື່ອນຕະຫຼອດນະ. ຈັກໜ້ອຍເພິ່ນກໍວ່າປີໃໝ່ແລ້ວພຸ້ນແຫຼະ ເພິ່ນວ່າຊັ້ນແຫຼະ. ເມືອແທ້ ເມືອແທ້ແລ້ວບໍ? ນຳມາໃຫ້ໄປປ່ຽນລົດ ແປງລົດຢູ່ນີ້. ໂອ້ ປາໂທ້ ເພິ່ນແຕ່ງໂຕະຖ້າແລ້ວ ຖ້າເບິ່ງເມນູເພິ່ນເນາະ ຈັກຊິເຮັດຫຍັງສູ່ກິນມື້ນີ້. ວ່າເຈົ້າຢາກເຂົ້າປຽກເສັ້ນ ກິນເຂົ້າປຽກເສັ້ນ. ອໍ ເພິ່ນເຮັດເຂົ້າປຽກເສັ້ນບໍ? ເຂົ້າປຸ້ນກໍມີ ນາງແຕວລາວຢາກເຂົ້າປຸ້ນ ກໍເຮັດເຂົ້າປຸ້ນນຳ. ໂອ້ ນາງແຕວລາວວ່າ ໂອ້ຍ ຂ້ອຍກິນເຂົ້າປຸ້ນກໍບໍ່ມັກ. ເອົາ ຈັບເອົາ ອັນນີ້ມາໃຫ້ມາມີນີ້ ເອົາ ຈັບໄປໄວ້. ໄດ້ຂອງກະໂດບໍ່ນີ້ ຂ້ອຍນີ້ກໍດີ. ໂອ້ຍ ພຸ້ນນະ ຫຼານຫໍ່ເຂົ້າໂດມາໃຫ້ມາມີເດີນີ້ນະ. C'est pour qui là ? C'est pour moi ? Toi aussi, t'en as ? T'en as aussi pour toi et pour tes parents aussi. On fait l'échange tout à l'heure. ເອົາໃຫ້ນະແມ່ລູກ ເອົາໃຫ້ກ່ອນລູກ ເອົາໃຫ້ກ່ອນ. ຈະໄດ້ບໍ່ຈິຈິກ ຈະເອົາເມືອຄືນ. ເອົາແລ້ວ ຫໍ່ມາຢ່າງດີໄປນະແມ່ ໃຫ້ມາມີລູກ ບົກມາມີສົມພານ. Merci ຂອບໃຈຫຼານສາວໜ້າຮັກ. Mamie aussi, j'en ai pour toi. Je l'amène le sac et tu l'amènes chez toi, d'accord ? Merci. ຂອບໃຈ ແຕ່ກ່ອນງຶກຫົວງາບໆໃສ່. Mamie aussi, t'en as pour toi. ມາແກະເສື້ອກ່ອນລູກ. ໃສ່ຕູ້ນີ້ມ້ຽນກ່ອນ. ສະບາຍດີທ່ານຜູ້ຊົມແດ່ລູກ ສະບາຍດີແດ່ ສະບາຍດີ ສະບາຍດີທ່ານຜູ້ຊົມ ສະບາຍດີທ່ານຜູ້ຊົມແດ່. ໂອ້ຍ ລູກສາວເພິ່ນໄຂ້ເດ້ມື້ນີ້. ອ້າວ ໄອ ໄຂ້ຄີງຮ້ອນ ບໍ່ປົດອອກລູກ. ຫາກະໄຄແດ່ ວ່າຊິບໍ່ແລ່ນ ວ່າຊິຄອບແລ້ວໄດ໋ນີ້. ບໍ່ ຄອບໄດ້ ໄປ ໃຫ້ເກີນມາແກະເສື້ອໃຫ້ໄປລູກ ເກີນມາແກະເສື້ອໃຫ້. ຍິ້ມແປ້ນ ເອື້ອຍເພິ່ນ. ອັນນີ້ບໍ່? ໄຂ່ແດງ. Merci ນະແມ່ລູກ ກະແລງແດ່ໄວ້ ກະແລງເກີນມາແດ່ລູກ ກະແລງ ກະແລງແດ່ລູກ. ບໍ່ມີນ້ຳກ້ອນ. ໂອ້ ຕົງ ສະບາຍດີຕົງຕົງ. ຂ້ອຍຊິໄປເອົາອັນນະ ໂອ້ນະ ເພິ່ນຊິໄຂ ອັນນີ້ແມ່ນຫຍັງນີ້? Jack Daniel. ໄຂໂລດ ໄຂໂລດ ແຮ່ງ ເຖົ້າແຈັກ ເຖົ້າແຈັກບໍ່? ໄຂ ໄປເອົາຈອກນ້ອຍທີ່ມັນເຫັນ ຊິເອົາຈອກນ້ອຍໃຫ້ເຈົ້າວິສກີ. ມີເປຣີເອຢູ່ເດ້ຫັ້ນເອີຍ ໃສ່ບໍ່? ຄັນບໍ່ມີໃສ່ເປຣີເອດີກວ່າ. ຮະ ມີອັນນັ້ນເດ້. ອັນນີ້ເຂົ້າມາເຮືອນຄົວ ຊິມາອຸ່ນເຂົ້າໃຫ້ລູກເນາະ. ອັນນີ້ ໂອ້ຍ ເບິ່ງລູກເຮົານະ ກັບມາກິນອັນອາຫານເບເບຄືເກົ່າລະ. ອ້າວ ມັນບໍ່ກິນເຂົ້າກໍໃຫ້ມັນກິນ ກິນ ກໍຈັ່ງວ່າຫັ້ນແຫຼະ ບອກເພິ່ນວ່າອັນນີ້ມັນຊຸບ ຊິອຸ່ນເນາະ. ເປັນອັນນ່າ ກັບເຂົ້າຂອງເດັກນ້ອຍເນາະ 15 ເດືອນ ລູກກິນເຂົ້າຍາກຊ່ວງນີ້ ກໍເລີຍອັນ ໄປຊື້ແບບນີ້ໃຫ້ລາວ ລາວກໍກິນດີຫັ້ນນະ. ຄັນປ້ອນເປັນເຂົ້າແລ້ວ ລາວກິນໜ້ອຍໆ ກິນຢູ່ຫາກສອງສາມຄຳ ກິນບໍ່ຫຼາຍ ແລ້ວກໍເລີຍເອົາ ປ່ຽນວິທີໃໝ່ເນາະ ໃຫ້ລາວກິນກ່ອນຊະ ແລ້ວຈັ່ງຫາວິທີໃໝ່ໃຫ້ລາວກິນແບບອັນຜູ້ໃຫຍ່ຫັ້ນນະ. ຕອນນີ້ຢູ່ເຮືອນຄົວເພິ່ນເນາະ ໂອ້ ເພິ່ນມີໄຂ່ແຜ່ນ ເຮົາຫັ້ນບໍ່ໄດ້ຊື້ມາຊ້ຳ ບໍ່ໄດ້ໄປ ລືມບອກນາງລອຍ ອັນ ລືມບອກນາງລອຍຊື້ມາເຜື່ອ. ໂອ້ ເພິ່ນເຮັດເຂົ້າປຽກ ເຂົ້າປຽກເສັ້ນ ອັນນ້ຳເຂົ້າປຸ້ນ ໝໍ້ບັກໃຫຍ່ ກໍຢ່າເຮັດໄຟແຮງຫຼາຍ ມັນຊິອັນໄໝ້ໄວ. ໄຟແຮງໂພດວ່ານີ້. ຈຸ່ມໆ 2 ບາດແລ້ວກໍຂຶ້ນໂລດແຫຼະ. ອັນນີ້ນະ ມັນແຜ່ນບາງໆ ມັນຍັງບໍ່ ໄດ້ທີ່ມັນຍັງຍອມໆ ຮະ ເຮັດໂລດແຫຼະ ຈົບ. ຈຸ່ມບໍ່? ຈຸ່ມລົງແລ້ວກໍພິກໆ ນັ້ນແຫຼະ. ມັນຍັງບໍ່ແຫ້ງເລີຍ ມັນແຫ້ງຂະໜາດ ຂີດໃສ່ເຂົ້າແກ້ວ ມີຢູ່. ແຊບແລ້ວ ໄຂ່ແຜ່ນ ດົນໆ ກິນດອກ ກິນເລື້ອຍໆ ຫຼາຍກັບມັນອັນນັ້ນເນາະ. ເອີ ກໍແຕ່ພຸ້ນແຫຼະ ຫາກໍຊິມາທອດນີ້. ບາງມື້ນະ ອັນໃດກໍກິນ ອັນໃດກໍກິນ ແລ້ວກໍເລີຍບໍ່ໄດ້ຄິດວ່າຊິຊື້ໄປສັງມາ ໄດ້ກິນໝົດແລ້ວເດ້. ໄຂ່ແຜ່ນຈະໄປວຽງຈັນເມືອງຫຼວງພຸ້ນເດ້. ອັນແຫຼະ ບໍ່ ອັນ ເພາະວ່ານາງລອຍລາວໄປເມືອງຫຼວງເດ້ ບໍ່ໄດ້ບອກລາວຊື້ມາເຜື່ອເດ້. ອັນນີ້ແມ່ນາງສອນເອົາໃຫ້ແຕ່ພຸ້ນເດ້ ນີ້ບໍ່ໄດ້ເອີ້ນເຂົາ ເພາະວ່າຜົວເຂົາຊິບໍ່ສະບາຍ ບໍ່ທັນເຊົາ. ຂ້ອຍເຄີຍເອີ້ນແລ້ວ ລາວວ່າຜົວລາວເຊົາ. ເຈົ້າຢູ່ໄກ ມັນແຮງໂພດໄຟຫະ. ເອົາຂຶ້ນນະແມ່ ມັນຊິໄໝ້ລະ. ບໍ່ໄໝ້ແລ້ວ. ບໍ່ ທຳອິດວ່າຊິໄປເອງ ແລ້ວອັນ ກໍເລີຍວ່າບໍ່ສັ່ງຫັ້ນນະ. ເວລາປ່ຽນແຜນບໍ່ໄດ້ຂຶ້ນໄປຊັ້ນ ກໍເລີຍ ໂອ້ຍ ຢ່າແຫຼະ. ເຈົ້າກໍໄປຫຼາຍພໍແຮງ ເມືອຕັ້ງ 3 ອາທິດ. ເອົາ ໄປກໍໄປ ເລື່ອງກິນກໍກິນ ຄົນລະແນວກັນເນາະ. ໂອ້ ໂກລີກິນຫຍັງລູກ? ກິນຊຸບບໍ່ລູກ? ກິນຊຸບ. ເອີ ລະຊຸບບໍ່? ເຄຣມອນປ້ອນບໍ່ລູກ? C'est chaud ? ແຊບບໍ່? Yes, yes. C'est chaud ou pas ? Oui ou non ? ຝາກຕົວເພິ່ນ ເພິ່ນຍັງຖ່າຍ ຈັກໜ້ອຍຈັ່ງຊິໃຫ້. ແລ້ວ ຈາກເອົາເຂົ້າໄປໃຫ້ລູກ ແລ້ວກໍກັບມາເບິ່ງເພິ່ນຄືນເນາະ. ຮອດໃສແລ້ວ? ຜູ້ໃດປ້ອນ? ໄດ້ຢູ່ເນາະ ອັນນະ ເອື້ອຍເພິ່ນປ້ອນ. ໄຄຢູ່ ລາວງາມໄດ໋ນາງເກລມັງ ຊຸດນີ້ ຜູ້ສາວ ເປັນຜູ້ສາວແລ້ວເດ້ 10 ເທົ່າໃດລະ? 18 19 ແລ້ວເດ້. ໄວໆ ງາມເດ້ຫະ. ເບິ່ງຂ້ອຍມາຕອນນັ້ນລາວກໍຈັກປີ ບໍ່ ຍັງນ້ອຍຢູ່ຕອນນັ້ນນະ. ນີ້ໆ ງາມ ນາງອັນ ຜູ້ອື່ນກໍ 13 14 ແລ້ວເດ້ ນາງໄມລີກໍ 14 ແລ້ວ ເຂົາກໍໃຫຍ່ແລ້ວ ໂອ້ຍເນາະ. ພໍດີ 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 ແກ້ມເຮົາ ຕົ້ມນ້ຳຂຶ້ນແລ້ວກໍ ລວກ ເອີ ຖ້າເອື້ອຍມາແລ້ວກໍ ເອີ ຕ້ອງຕົ້ມ ໂອ້ຍ ຢ່າຊິດແຮງຫຼາຍ ຢ້ານ ເປັນຫຍັງ? ໝໍເພິ່ນຄັກເດ້ ໝໍເຈົ້າ ໝໍເຮົາຍັງບໍ່ໄດ້ໃຫຍ່ປານນີ້ ແມ່ນບໍ່? ເທົ່າໃດຫັ້ນ? ຈັກ 35 ບໍ່? ໄດ້ບໍ່? ຮະ? ໄດ້ບໍ່ 35? ເອົາມາໂຊນ ເອີ ຕົ້ມ 50 ເປີເຊັນ ຄືຢາກໄດ້ຢູ່ ຢ້ານເດັກນ້ອຍ ຢ້ານ ມັນໜັກໃຫຍ່ໂພດ ໃສ່ເຕົາແກັສນີ້ໂອເຄຢູ່ ໃສ່ໝໍ້ອັນນັ້ນຫັ້ນ ຢ້ານມັນນານຮ້ອນ ຈັກໜ້ອຍຈັ່ງອຸ່ນກໍໄດ້. ບໍ່ ອຸ່ນມັນຮ້ອນແລ້ວ ກໍເອົາເສັ້ນນັ້ນລົງ ຕົວລວກລົງນຳກັນ ກໍພໍດີແຫຼະ. ນະ ວິທີເພິ່ນ ກິນໂລດ ໄປ ໄປແກ້ມ ແຮງໂພດຕິ ໃຫ້ຄ່ອຍເອົາລົງອີກ ຄ່ອຍ ເອີ ຈ້ະ ຈັກໜ້ອຍ ໄປແກ້ມ ໄປແກ້ມກ່ອນ ມາແກ້ມ ເອີ 10 ໂລ ວ້າວ ເອົາແລ້ວບໍ່ເຈົ້ານາງ? ຍັງໆ ເຈົ້າຢູ່ພຸ້ນເດີ ຢູ່ ຂອງແກ້ມ. Il s'agit de récupérer au plus vite les poches d'huîtres exuantes. ຍ່າງຕາມຫຼັງດາລາ ດາລາຍ່າງໄປທາງໃດກໍໄປນຳ. ຈັກຊິປົງກັນເນາະ ອັນຕົວ ປົງໂຕະຫັ້ນເດ້ ໜ້າຊິໃສ່ຖົງເນາະ ນີ້ຊິຈະເອົາຕົວນ້ອຍໃສ່ກິນ ໃສ່ເຄື່ອງມືໄປຊະ. ແຊບ ກິນຫຍັງກ່ອນ? ແລ້ວມາກິນອັນນີ້ກວ່າ ໄຂ່ແຜ່ນແຊບໆ ມາເດີທ່ານຜູ້ຊົມ ກິນນຳກັນ. ແກ້ມ ແກ້ມ ແກ້ມເດີ ຕາຕາເພິ່ນຈືນແຊບ ມັນບໍ່ໄໝ້ເນາະ. ເຮີ້ຍ ກິນຢູ່ບໍ່ທາງນີ້? ຖົງຊິບຢູ່ໃສເຮີ້ຍ? Alors, c'est qui qui mange les huîtres, là ? Deux, trois, quatre, cinq. ຕອນນີ້ເອື້ອຍແຕວກໍມາແລ້ວ. ໂອ້ ເອີ ລາວງາມເດ້. ເອີ ກະຕ່ານຳຫຼານ. Merci beaucoup hein. De rien. ໄດ້ຂອງ ເຮົາກໍມີກະໂດໃຫ້ຄືກັນ ຈະດອຍ. Merci merci ໄດ້ດອກໄມ້ ເອົາມາຕັ້ງໄວ້ນີ້ກ່ອນ. ນັ່ງເລີຍເດີ ກົດໃຜກົດມັນ. ດຶງຕັ່ງອອກມາເອົາ ມັນບໍ່ມີ. ອັນໃດ? ເບຍລາວກໍເອົາເອງ ລາວໄຂໃຫ້ລາວກິນ. ຂ້ອຍວ່າຊິກິນວິສກີເສີບຂ້ອຍແດ່ ເອົາ ຕັ້ງໄວ້ນີ້ກໍໄດ້ ເອົາ. ມາເບິ່ງໝໍ້ເຂົ້າປຽກເພິ່ນເປັນຈັ່ງໃດ. ໄດ້ແລ້ວ ໄດ້ເນາະ ສ່ຳນີ້ເນາະ. ເຮັດເຂົ້າປຽກເຮັດເອງບໍ່? ເຮັດເອງນະ. ສາທຸ. ຕົງໆ ຄັ້ນໃຫ້ ບໍ່? ໂອ້ ຄັນບໍ່ມີແຮງລາວກໍບໍ່ໄດ້ກິນແຫຼະ ຂ້ອຍເຮັດບໍ່ໄດ້ ມັນຟູຂຶ້ນແລ້ວມັນສຸກ. ນີ້ເນາະ ໂອ້ ເຂົ້າປຽກເພິ່ນ. ອ່ະ ຊິເອົາໄປ ໄປ ເຮັດແນວໃດນີ້? ເອົ້າ ຕັກແລ້ວກໍລຳລຽງເຂົ້າໄປໂລດແຫຼະ ຜູ້ລະຖ້ວຍ ຜູ້ລະຖ້ວຍ. ໃສ່ໄຟໜ້ອຍ ໃສ່ກະທຽມ. ຕອນນີ້ເຮົາກໍຊິກຽມຕັກເຂົ້າປຽກເນາະ ຮອດໂມງກິນເຂົ້າແລ້ວ. ກິນເຂົ້າເດີ ເຂົ້າປຽກເສັ້ນ ເຂົ້າປຽກໄກ່ ມີເຂົ້າປຸ້ນ ເຂົ້າປຽກໄກ່. ອັນນີ້ໜັງມັນ ກະດູກມັນ ຄືເຂົາຊິບໍ່ກິນດອກເດ້ເນາະ. ຂອງໃຜນີ້? ຂອງໃຜເນາະ ແຕ່ ໂອ້ ເຂົ້າຈີ່ບໍ່ໄດ້ມາອຸ່ນໃສ່ເນາະ ເອົາເຂົ້າຈີ່ມາອຸ່ນກິນກັບແຊບເດ້. ຮະ ເອົາເຂົ້າຈີ່ໃສ່ເນາະ. ເຂົາບໍ່ອີ່ມກໍຈັ່ງມາໃສ່ ເອົາຂີດໃສ່ ເອົາຜັກຫອມອັນນັ້ນໃສ່ ແຕ່ເຂົາບໍ່ໃສ່ ໃຫ້ເຂົາເຈົ້າໃສ່ເອງ ເຂົາເຈົ້າ ຍາກເດ້ເນາະ ຢ້ານຜູ້ບໍ່ມັກນີ້. ໃສ່ແຕ່ຊີ້ນ ແລ້ວຜັກບົ່ວ ຜັກຫອມຫຍັງໃຫ້ເຂົາເຈົ້າໃສ່ເອງ. ຢູ່ນີ້ມັນບໍ່ຄືບ້ານເຮົາເນາະ ເວລາເຮັດອາຫານຫັ້ນນະ ຖ້າວ່າບ້ານເຮົາເນາະ ຄັນເຮັດແບບນີ້ມັນຈະໃສ່ຄົບໃຫ້ເບິດບາດດຽວໂລດ ແລ້ວກໍເສີບ. ແຕ່ວ່າຢູ່ນີ້ນະ ມັນຈະມີຜູ້ມັກຜູ້ບໍ່ມັກ ແລ້ວເຮົາຕ້ອງເຮັດແບບນີ້ເອົາ ແລ້ວເພິ່ນກໍ ເພິ່ນຈະຕັກ ເພິ່ນຈະໃສ່ເອງວ່າ ຖ້າເພິ່ນມັກຫອມຈຽວ ເພິ່ນມັກພິກໄທບໍ່ ຫຍັງຕ່າງໆ ເຄື່ອງປຸງຫັ້ນນະ ແລ້ວມັນເພິ່ນຈະເຮັດເອງເນາະ. ແຕ່ວ່າບາງຄົນກໍເຮັດໃຫ້ສ່ຳນີ້ແລ້ວກໍບໍ່ມີປຸງເລີຍ ກິນເລີຍ ບໍ່ຈັກປຸງກໍມີ ອີງຕາມເນາະ. ຄັນຜູ້ມັກປຸງກໍປຸງຢູ່ຫັ້ນແຫຼະ. ເສັ້ນຍັງຢູ່ ນ້ຳມັນຫຼາຍໂພດອັນນີ້. ແມ່ນ ນ້ຳຫຼາຍໂພດ. ນີ້ ຖ້ວຍເຂົ້າປຽກເຮົາກໍໄດ້ແລ້ວ ດຽວເອົາໃສ່ຜັກກ່ອນ. ໃສ່ຫອມຈຽວເນາະ ທຳມະດາໃສ່ຫອມຈຽວເດ້ນີ້ນະ. ເອົາໃສ່ກະທຽມເອົາ ທຽມຈຽວ ກະໝາກເຜັດ. Coralie, on joue à cache-cache après ? Tout à l'heure, ouais. ປຸງກັນເດີບັດນີ້. T'as les cousines, elles mangent d'abord. ແຊບ. Ouais. Cache-cache, c'est un magasin, cache-cache. ເຜັດກໍໃສ່ເຜັດເນາະ. Les cousines, elles mangent. D'accord ? Les cousines, elles mangent d'abord, après on jouera. ເດີ ກິນນຳກັນແຊບໆ. Les cousines mangent. ໂອເຄ ມາບັດນີ້ເຮົາກໍລອງຊີມເບິ່ງເນາະ ເຂົ້າປຽກເຮົາ. T'as mis du piquant ? Ouais, tu m'as dit un peu. Elle a mis du piquant, elle a dit un peu. ເຜັດຫຼາຍບໍ່? Une cuillère, c'est trop, hein. ເປັນເຂົ້າປຽກຕົ້ມເນາະ. ປ້າ ເປັນຕາແຊບອີ່ຫຼີເພິ່ນເຮັດ. Il faut rajouter de l'eau. ໂອ້ ມີ ອັນນີ້ ຊີມເບິ່ງກ່ອນເນາະ ຄັນຈາງໄປເອົາໄປຂໍອັນນ້ຳປາເພິ່ນກິນ. ລົດຊາດພໍດີ. ເສັ້ນເຂົ້າປຽກເພິ່ນຄັ້ນເອງເນາະ. ມາເດີ ເຊີນແຊບນຳກັນເດີເນາະ. ອາກາດເຢັນໆ ພໍດີ ຕົ້ມເຂົ້າປຽກແຊບໆ. ກິນກ່ອນເຈົ້າພາບເດີນີ້ນະ. ແຈ່ວ ອັນນີ້ຕົ້ມກັບ Ouais, en fait, aujourd'hui, ça va être ໂອ້ຍ ລູກກະໄອ ລູກກະບໍ່ສະບາຍເນາະ ເປັນອອກເຮືອນມື້ວານນີ້ ນັ່ງລົດອັນ ນັ່ງລົດໄຟໄປແຕ່ເຊົ້າໂພດ. ຄືຊິແມ່ນອັນ ເລີ່ມໄອມາໄດ້ສອງສາມມື້ແລ້ວ. ໂດຍ ເອົາໜ້ອຍໜຶ່ງ. ແຊບເດີ ແຊບເດີ. ຂອບໃຈ. ເອົາລາວແວງໃຫ້ເນາະ. Des côtes de la pub ici. ກິນລາວແວງກັບເຂົ້າປຽກ. Un peu d'eau ? Un peu de l'eau pour tousser. Voilà. ໃຫ້ແນ່ ມັນບໍ່ໜາວປານໃດເນາະມື້ນີ້ ຫາກຊ່າງແຕ່ມັນຝົນຝອຍ. Oui, l'histoire de Alice au Pays des Merveilles, elle est en anglais. La couleur, vas-y. ໄດ້ເຮົາເພິ່ນໄດ້ ກິນເຂົ້າປຸ້ນເດີ. ປາຕິໂທ ມື້ນີ້ເພິ່ນເຮັດສອງເມນູເນາະ ເຮັດ Une seule fois. ເຮັດເຂົ້າປຽກໝໍ້ໜຶ່ງ ເຂົ້າປຸ້ນໝໍ້ໜຶ່ງ ອັນນີ້ອໍເດີພິເສດ. On peut les payer 50, hein. ຊົນແຊບເດີ. Ouais, on va appeler cliché. ໂອ້ຍ ບໍ່ໄດ້ມີແວ່ງມີເວິງນີ້ ບໍ່ກິນແລ້ວ ຈອກໝ້ຽງກ່ອນເດີ. ອ້າວ ໃຫ້ເພິ່ນນະແມ່ຈອກໜຶ່ງ. ບໍ່ເອົາບໍ່? ບໍ່. ວິສກີ. Mais toi, j'ai l'impression que c'est des petites pâtes. Ouais, mais c'est pas pareil. ບໍ່ໄດ້ປຸງເນາະ. ພໍດີຄ່ອຍ. Non, comment ça s'appelle ? Non, c'est pas les mêmes pâtes, hein, que ta mère a pris. Oui, que j'ai mis. ມາ ມາ ມາກິນ ມາກິນ. ແຊບເດີ ເຂົ້າປຽກເພິ່ນນະ. C'est pas les mêmes pâtes. ເອີ ແມ່ຄ້າເກົ່າບໍ່ເນາະ? ເອົາໄປ. ຂອບໃຈຕົງໆ ແມ່ ຜູ້ໃດຄັ້ນນັ້ນນະ ບໍ່ມີຜູ້ຄັ້ນບໍ່ໄດ້ກິນ. ແມ່ນບໍ່? ຂອບໃຈ ຂອບໃຈຕົງໆເດີ ເພິ່ນຄັ້ນໃສ່ເຂົ້າປຽກ. ຕົງໆເດີ ຄັ້ນເສັ້ນນີ້ ຂ້ອຍບໍ່ໄດ້ເຮັດເດີ. ຂອບໃຈຕາຕາ ເພິ່ນເຮັດນ້ຳຊຸບແຊບ. ຊ່ອຍກັນເນາະ ເພິ່ນເປີດຮ້ານແລ້ວຊາ. ບໍ່ມີວຽກແລ້ວເດ້ ຫາວຽກໃໝ່ແຫຼະ. ຊິໂຄສະນາໃຫ້ດອກ. Non, on n'a pas de machine pour faire les pâtes. ຄັນ ແຕ່ວ່າສຳຄັນວ່າເຮົາກົດແປ້ງນະ ໃຫ້ມັນໜຽວໜ້ອຍໜຶ່ງ ມັນຈຶ່ງແຊບ. ຄັນມັນ Non, il y a pas l'embout avec. ພໍດີ ພໍດີ ເສັ້ນພໍດີ ຕົ້ມກໍພໍດີ. Ah, mais je crois que après, il faut faire la pâte, pour faire la pâte des pâtes, oui. Mais après, tu sais, il y a pas l'embout. ບໍ່ໄດ້ປຸງຫຍັງເລີຍ ໃສ່ແຕ່ໝາກເຜັດກັບຜັກກະທຽມໃສ່. C'est long de faire ça. Non, mais tu peux faire ça, mais t'as la machine, tu le mets et ça coupe tout seul. Alors, t'en veux encore, Clément ? Trois crevettes, quatre tomates. Non, c'est bon. C'est bon ? Et quatre champignons. Emma, vous en voulez encore ? C'est bon ? ແຊບເນາະ. Alors, trois crevettes. C'est la soupe aujourd'hui, hein. Un, deux, On est en hiver, donc merci. Trois, quatre crevettes. Non. ຕໍ່ເນາະ ຖ້ວຍທີສອງ ແຊບແຮງ. L'ancêtre de TikTok, c'est Musical.ly. ຄືຈັ່ງວ່າ Et l'ancêtre de Musical.ly, c'est Vibes. ແຊບແຮງ ແຊບແຮງ. ມາຕື່ມເຜັດໜ້ອຍໜຶ່ງ. ໂອ້ ຮູ້ສຶກວ່າແສບທ້ອງໜ້ອຍໜຶ່ງເນາະ ກິນບັກເຜັດ. Non, c'était bien. ລົດຊາດພໍດີ ພໍດີເນາະ ແບບຢູ່ຮ້ານເລີຍ. Ils allaient sur Dailymotion. ຊາດພໍດີ ກິນບໍ່ຕ້ອງປຸງຫຍັງຫຼາຍ ໃສ່ແຕ່ໝາກເຜັດກັບຫອມຈຽວແລ້ວກໍແລ້ວ. ໄອ້ປອງກໍຖ້ວຍທີສອງເນາະ. Pour Erasmus, il faut ເປັນຈັ່ງໃດທາງນີ້? Oui, mais avant que tout le monde sait. ແຊບຫຼາຍໆ ແຊບຫຼາຍໆ ເຄິ່ງຖ້ວຍລະ. ເອົາ ສູ້ໆ ໃສ່ໝາກພິກເຜັດ. ເອີ ເຜັດໃດ໋. ເອີ ເຜັດ ແຕ່ວ່າບໍ່ເຜັດ ໃສ່ໜ້ອຍໜຶ່ງ. ໂອເຄ ມາຮອດຕອນນີ້ເຮົາກິນຂອງຫວານເນາະ. ຕາຕາເພິ່ນເຮັດນ້ຳ ບໍ່ແມ່ນນ້ຳຫວານ ເຂົາເອີ້ນຫຍັງເກາະ ເຂົ້າຮາງ. ເຂົ້າຮາງມາແຕ່ເມືອງລາວ ຄືເຂົ້າເໝົາ. ເພິ່ນເຮັດໃສ່ມະພ້າວເນາະ ແຊບເດ້ນີ້. ຍັງບໍ່ໄດ້ກິນ ແຕ່ວ່າຮູ້ວ່າມັນແຊບ ເພາະວ່າເຄີຍກິນແບບນີ້ເນາະ. ປ້າເພິ່ນເຄີຍເຮັດໃຫ້ກິນຕອນຢູ່ລາວແຕ່ກີ້ ຕອນສະໄໝໄປຢູ່ເຮືອນນຳເພິ່ນເນາະ. ຢາກແທ້ໆ ຢູ່ເຮືອນຫັ້ນນະ ຄົນພັດຫຼາຍເນາະ ໄດ້ກິນຜູ້ລະຄຳສອງຄຳ. ສະໄໝນັ້ນມັນຢູ່ເຮືອນຫຼາຍຄົນ ເຮັດອີ່ຫຍັງກໍແຕ່ແບ່ງກັນກິນເດ້. ບັດນີ້ພັດຂອງແຊບມີໜ້ອຍເນາະ ເຮັດແນວໃດຊະ? ຂອງແຊບແຫຼະອັນນີ້ນະ ເຂົ້າເໝົານີ້ຂອງແຊບເດ້. C'est bon, hein ? ແຊບຢູ່ບໍ່? Ça va, oui. ເອີ ຕາຍແລ້ວ ມັນຊິລາເຕ້ໄດ້ເຮັດແນວໃດເນາະ? ເອີ. Ah, on va donner à manger. Voilà. Miam. À manger. Miam. Pour les poissons. Allez. ບໍ່ເປືອງ ເພິ່ນກໍກິນຂອງເພິ່ນ. ນີ້ ຂະໜາດລ້າງດີຕົວໃດນ້ຳຍັງມີກາກເລີຍນະ. ຍັງອີກໜ້ອຍໜຶ່ງ. ຍັງມີຢູ່ເນາະ. ເຂົາກໍຈ່າຍ ໃສ່ເດີ ແບບນີ້ແຫຼະເຂົາເວົ້ານະ. ທີ່ວ່າຢາກເຮັດຫັ້ນນະ ແບບນີ້ແຫຼະ. ມັນ obligé ຕ້ອງເຮັດແບບນີ້ ເພາະມັນບໍ່ແມ່ນເຂົ້າເໝົາ. ເປັນເຂົ້າໜຽວເລີຍເນາະ ເປັນເຂົ້າຮາງ ເພິ່ນວ່າເປັນເຂົ້າເໝົາ ແຕ່ວ່າມັນມາເຮັດ ເພິ່ນວ່າມັນເປັນເຂົ້າຮາງ. ແຕ່ວ່າຍັງຢູ່ເຮືອນນີ້ຊິລອງເຮັດເບິ່ງ. ຖ້າມັນເຂົ້າເໝົາເດ້ ເຂົ້າເໝົາ ອັນຂອງເພິ່ນນະ ຄືວ່າມັນປຽກໝົດທາງໃນຫັ້ນນະ ເຂົ້າຕົວ ອັນນີ້ມັນເປັນເມັດຄືເຂົ້າ ມັນເຂົ້າຮາງ ເຂົ້າຂົ້ວ ເຂົ້າແກ່ ເຂົ້າເໝົານີ້ແມ່ນເຂົ້າອ່ອນ ເຂົາມາຂົ້ວ ເຂົາໄປຕຳ. ຈັກແລ້ວເຮົາກັບເຂົ້າ ເຂົ້າກຳເຂົ້າເໝົາກໍບໍ່ຮູ້ຈັກດອກ ຄືວ່າເຮົາໄປທາດໂພນບໍ່ ທາດຫິນຮັ່ງ ເຮົາໄປຊື້ຫຍັງ ເຂົ້າເໝົາຫຼືເຂົ້າ ເຂົ້າກຳ ເຂົ້າກຳ ຕົວເຂົ້າ ແຕ່ເຮົາກໍໜຶ້ງແລ້ວ ແລ້ວກໍໃສ່ ໃສ່ໝາກພ້າວ ໝາກພ້າວກັບນ້ຳຕານ ນ້ຳຕານໜ້ອຍໜຶ່ງ ໃສ່ງາໜ້ອຍໜຶ່ງ ເຂົ້າເໝົາໃຫ້ມັນແປໆສີຂຽວ ແລ້ວກໍໃສ່ໝາກພ້າວແບບນີ້ແຫຼະ. ແບບນີ້ແຫຼະ. ເຂົ້າຮາງ ຂ້ອຍຊື້ໃບເຕີຍມາໃສ່ໄດ້ນີ້ ຊັ້ນແຮງບໍ່ໄດ້ຂຽວເດ້ ຂາວຢູ່ແບບບໍ່ຢາກແລ້ວ ເຈົ້າເຫັນ. ໄປຊື້ໃບເຕີຍປ໋ອງ ເປັນສີແຫຼ້ໆ ເອົາມາໃສ່ໃຫ້ມັນຂຽວ. ມັນຂຽວ ມັນມີ ມັນກໍຫອມເດ້ ສີງາມ ແນ ຫອມໃບເຕີຍເດ້ ເຈົ້າດົມເບິ່ງແມ ຊື້ໃບເຕີຍກະປ໋ອງມາໃສ່. ເປັນຈັ່ງໃດລູກສາວ? ເປັນຈັ່ງໃດລູກ? ສະບາຍດີພີ່ນ້ອງແດ່. ດີໃຈບໍ່ມື້ນີ້? ເອີເຣີບໍ່? ເປັນຈັ່ງໃດ? ເຈັບມືບໍ່? ໃສ່ມືເຈັບຫະ? ໂອ້ໂຫ ໂອ້ຍ ເຈັບມືເບິດມື້ມື້ນີ້. ຕິດປລາສເຕີໃຫ້ກໍບໍ່ຢູ່. ນີ້ເປັນຫຍັງເຈັບ? ມືແນ່ງໍລະ ບໍ່ ບໍ່ ນີ້ມືນ້ອຍໆ ແອ່ນແທ້ ໃຫ້ຜູ້ນັ້ນຜູ້ນີ້ເປົ່າໃຫ້ ແອ່ນແບບນີ້ລະ. Attends, on va pas tourner notre jeu. ໂທລະສັບ ເພາະວ່າໂທລະສັບຕົງໆເພິ່ນເພເນາະ. ຍັງບໍ່ທັນຮູ້ຈັກກັນເພ. ມັນນ້ຳຊອດ ນ້ຳຊອດ ມາເສຍຢືນເທິງຕົວນີ້ນະ. ເອົາ ແມ່ນອີຫຍັງອັນນັ້ນ ຖືສັງເຂົ້າມານະ? ຊື້ຂອງຕ້ອນໃຫ້ຫຼານໃຫ້ ໄດ້ຫຍັງ ເອົາມາເປີດຢູ່ເຮືອນເອົາ. ມີສາມຢ່າງ ຂອງໃຜຂອງມັນຢູ່ນີ້ລະ ໃຜຂອງມັນ. ວ່າ ຂອບໃຈຫຼາຍໆ. ຢູ່ໃສໂກລາລີ? ເດ້ ເອົາໃຫ້ໄວ້ ເອົາໃຫ້ເພິ່ນໄວ້. Regarde, qu'est-ce que tu fais comme cadeau ? ທຸຍ່າໄດ້ໄໝລູກ? ເຮັດໄດ້ທຸຍ່າ. ໂອ້ ຂອບໃຈເດີ. Tu dis merci, Coralie ? ຂອບໃຈແມ່ ຂອບໃຈ ຂອບໃຈແມ່ ທຸ ທຸ ເຮັດໄດ້ທຸ ທຸງາມເລີຍ. ເອົາໃສ່ຖົງໄວ້ ໃສ່ຖົງກ່ອນ ເອົາໃສ່ຖົງ. ໂອ້ຍ ຜູ້ຢາກແກະກໍຢາກແກະແທ້ໆໄດ໋. ກັບຂະໜົມຂ້ອຍຫໍ່ມື້ວານນີ້ກໍໄດ້ເດ້ນີ້ ມັນໄປໃສລະບັດນີ້ ມີໃຜເອົາໄປ? ຂອບໃຈຫຼາຍໆເດີເນາະ. ເອົາໃສ່ຖົງ ໃສ່ຖົງລູກ ໃສ່ຖົງ ໄປຂາຍຢູ່ບ້ານເດີ. ຖືເດີ ເອົາຖື ຖື ຖື. ວ້າວ ບາຍບາຍໄວ້. D'Avignon, on y danse, on y danse. ເພິ່ນມັກເດ້ເພງນີ້. ເຕັ້ນ. Waouh, bravo. Ovale. Il chante quoi, le papillon ? Il chante quoi, le papillon ? ໂອເຄ ມາຮອດຕອນນີ້ເຮົາກໍຊິຕຽມຕົວກັບບ້ານແລ້ວເນາະ. ກິນອີ່ມໝົດສຸຄົນແລ້ວເນາະ. ຂອບໃຈເຈົ້າຂອງບ້ານເດີ ເພິ່ນອັນນ່າ ລ້ຽງເຂົ້າເຮົາຄາບແລງເນາະ. ເຂົ້າປຽກເພິ່ນກໍແຊບຫຼາຍ ກິນຕັ້ງວ່າສອງຖ້ວຍ ແລ້ວກະຂອງຫວານພ້ອມເນາະ ເຂົ້າເໝົານີ້. ແລ້ວເຮົາກໍຊິໄດ້ກຽມກັບບ້ານແລ້ວ. ເມືອຕິ ວ່າຊິເປີດເພງຟັງຢູ່ ຂ້ອຍບໍ່ມັກອັນນີ້. ເພິ່ນບໍ່ຢາກໃຫ້ເມືອອີກ ບັດນີ້ເຮັດແນວໃດບັດນີ້ນະ? ເອົາແລ້ວ. ຮະ? ເປີດເພງຟັງກ່ອນ. ໂອ້ຍ ເຈັບໃຈນຳຜົວ. ດຽວກໍມີອັນ ໄດ້ອັນເຄື່ອງກະໂດພ້ອມເນາະ. ຂອບໃຈຕາຕາຫຼາຍໆເດີເນາະ. ດຽວເຮົາຊິໄປເປີດຢູ່ບ້ານເນາະ. ແລ້ວກະເຮົາກະຊິຂໍປິດຄລິບເຮົາໄວ້ພຽງເທົ່ານີ້ເນາະ. ຂອບໃຈໝົດທຸກຄົນທີ່ເຂົ້າມາເບິ່ງມາຊົມເດີເນາະ. ເອົາໄວ້ໂອກາດໜ້າພົບກັນໃໝ່. ຝາກຕິດຕາມແດ່ເດີເນາະ ຊ່ອງນູນູສາວລາວຝຣັ່ງເສດໃຕ້. ສາວລາວຝຣັ່ງເສດໃຕ້ ວ່າເບິ່ງດູລູກ. ເອົ້າ ພຸ້ນນະ ເພິ່ນໄປຈົກຂີ້ດັງດຸຍໆຢູ່. ບາຍບາຍໄດ້ໄໝລູກ? ບາຍບາຍ.